ນຄລິບນີ້ດຽວຈະໄປສອນໂອນເງິນອອກຈາກກະເປົາວອລເລັດມາສູ່ບັນຊີຈິງເພື່ອເທຣດເນາະ. ຖ້າວ່າເຮົາເປັນມືໃໝ່ ເຮົາເຕີມເງິນເຂົ້າໄປແລ້ວ ບໍ່ຮູ້ວິທີໂອນເງິນອອກຈາກກະເປົາວອລເລັດມາບັນຊີຈິງເພື່ອເທຣດເນາະ. ເບິ່ງຄລິບນີ້ນຳກັນ ດຽວຈະສອນໂອນອອກ ແລະ ໂອນເຂົ້າເນາະ. ກ່ອນອື່ນໃຫ້ທຸກຄົນເຂົ້າສູ່ໜ້າລະບົບຂອງການເທຣດແບບນີ້ໃຫ້ລຽບຮ້ອຍເນາະ. ຫຼັງຈາກນັ້ນແນມຂຶ້ນໄປທາງດ້ານເທິງຈະເຫັນບັນຊີຈິງ ກົດເຂົ້າໄດ້ເລີຍ. ຫຼັງຈາກນັ້ນກົດໃສ່ລູກສອນໄປກັບຕົວນີ້ ແລະ ຈະເດ້ງມາໜ້ານີ້ເນາະ. ມັນຈະມີຢູ່ຊ່ອງທາງລຸ່ມໃຫ້ເຮົາປັບຈຳນວນເງິນເນາະ. ເຮົາກໍປັບຈຳນວນເງິນໃສ່ໃນຊ່ອງທາງລຸ່ມຕົວນີ້ ຫຼືວ່າຈະກົດສູງສຸດທາງຂວາມືກໍໄດ້ເນາະ. ແນະນຳໃຫ້ປັບຈຳນວນເງິນທີ່ເຮົາຈະເທຣດອອກມາດີກ່ອນເນາະ. ຕົວນີ້ຂ້ອຍຈະປັບຢູ່ 30 ຫຼຽນ. ຫຼັງຈາກທີ່ປັບແລ້ວເນາະ ແນະນຳວ່າບໍ່ຢາກໃຫ້ກົດສູງສຸດເນາະ, ປັບຈຳນວນເງິນທີ່ເຮົາຈະເທຣດນັ້ນດີກ່ອນເນາະ. ຫຼັງຈາກນັ້ນກໍກົດໂອນຍ້າຍເນາະ. ເຫັນບໍ່? ເທົ່ານີ້ເງິນກໍຈະອອກມາສູ່ບັນຊີຈິງ ເຮົາກໍສາມາດເທຣດໄດ້. ເປັນຫຍັງຈຶ່ງວ່າບໍ່ຢາກໃຫ້ປັບເບິດເນາະ? ຖ້າວ່າປັບເບິດ ເວລາທີ່ເຮົາເທຣດ ເຮົາກົດອໍເດີລົວໆ ຫຼືວ່າເນັດຊ້າ ມັນຈະເຮັດໃຫ້ເຮົາຜິດພາດໄດ້ເນາະ. ເອົາອອກມາເທົ່າທີ່ເຮົາຈະເທຣດກໍພໍ. ບາດນີ້ເວລາເຮົາຈະຖອນຄືນ ເຮົາກໍຕ້ອງໂອນເຂົ້າສູ່ວອລເລັດຄືເກົ່າເນາະ. ກົດໃສ່ບັນຊີຈິງເດີ ໂອນຄືນສູ່ວອລເລັດເນາະ. ຫຼັງຈາກນັ້ນກົດໃສ່ລູກສອນຕົວນີ້ ແລ້ວກໍກົດໃສ່ລູກສອນຕົວທາງກາງ ໃຫ້ບັນຊີຈິງຂຶ້ນໄປຢູ່ດ້ານເທິງ. ຫຼັງຈາກນັ້ນກົດໃສ່ສູງສຸດ ແລ້ວກໍກົດໂອນຍ້າຍໄດ້ເລີຍ. ເທົ່ານີ້ກໍຖືວ່າສຳເລັດເນາະ, ເຮົາກໍສາມາດຖອນເງິນໄດ້. ເຫັນບໍ່? ເງິນຈະກັບຄືນເຂົ້າສູ່ກະເປົາວອລເລັດຂອງເຮົາ. ນີ້ແມ່ນວິທີການໂອນເງິນອອກຈາກກະເປົາວອລເລັດມາສູ່ບັນຊີຈິງເນາະ ແລ້ວກໍໂອນກັບຄືນ.